ຂ້ອຍຄິດວ່າຢູ່ຕ່າງປະເທດສະໜາມບິນ. ເບິ່ງພຸ້ນ ລະບົບອາຄານ ມັນເປັນສະໜາມບິນສາກົນນີ້ເດ້ທຸກຄົນ. ອໍ ລະບົບອາຄານ ລະບົບອີ່ສັງນີ້ແມ່ນດີເບິດທຸກຢ່າງເລີຍທຸກຄົນ. ສະຫວັດດີ ສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ. ຕອນນີ້ກໍກຳລັງຊິກັບນະຄອນຫຼວງວຽງຈັນເນາະທຸກຄົນເນາະ. ອອກຈາກສາມຫຼ່ຽມມາລົງຄອນເສີດ ແລ້ວກໍມາຫຼິ້ນເລີຍ. ຄືສາມຫຼ່ຽມຫັ້ນນະ ໃຜບໍ່ເຄີຍມາກໍຢ້ານ. ແຕ່ກີ້ຂ້ອຍບໍ່ເຄີຍມາ ຂ້ອຍຍັງຢ້ານ ແຕ່ຢ້ານວ່າເຫັນແຕ່ໃນຂ່າວ ແຕ່ມາແລ້ວມັນກໍທຳມະດາທຸກຄົນ. ລະບົບຄວາມປອດໄພເຂົາກໍດີ. ຖືວ່າບໍ່ໜ້າເປັນຕາຢ້ານເນາະ ໃຜຢາກມາທ່ຽວກໍມາ. ຄືມື້ນີ້ເຮົາຊິມາຖ່າຍຄລິບສະໜາມບິນ. ຂ້ອຍກາຣັນຕີໄດ້ເລີຍວ່າເປັນສະໜາມບິນທີ່ໃຫຍ່ທີ່ສຸດໃນປະເທດລາວ ແລະກະດີທີ່ສຸດໃນປະເທດລາວ. ດີກວ່າທຸກເຂດ ດີກວ່າປາກເຊ ດີກວ່າສະໜາມບິນວັດໄຕອີກ. ໂຄດຫຼູຫຼາ. ວ້າວ ຂ້ອຍຄິດວ່າຢູ່ຕ່າງປະເທດສະໜາມບິນ. ເບິ່ງພຸ້ນ ລະບົບອາຄານ ມັນເປັນສະໜາມບິນສາກົນນີ້ເດ້ທຸກຄົນ. ອໍ ລະບົບອາຄານ ລະບົບອີ່ສັງນີ້ແມ່ນດີເບິດທຸກຢ່າງເລີຍທຸກຄົນ. ສະອາດສະອ້ານ. ຖ່າຍຮູບນີ້ບໍ່ໄດ້ຄືສະໜາມບິນທີ່ຢູ່ລາວເດ້. ເບິ່ງທາງໜ້າ ລານຈອດລົດອີ່ສັງນີ້ກໍເປັນລະບຽບດີ. ເບິ່ງນະ ລະບົບລົດລໍ້ ລະບົບປະຕູຄັກ. ສະໜາມບິນບໍ່ແກ້ວທຸກຄົນເນາະ ດີອີ່ຫຼີ. ຕອນນີ້ເຮົາກໍກຳລັງຊິກຽມເດີນທາງກັບວຽງຈັນນະທຸກຄົນ. ຕອນນີ້ກໍກຳລັງມາເຊັກອິນເນາະ ເຊັກອິນແຈ້ງປີ້ ໄດ້ບໍ່? ເຂົາບໍ່ໃຫ້ເອົາສະເປເຂົ້າ. ຕົວໃດ? ສະເປສີຜົມ. ກາຍບໍ່? ຮະ? ກາຍບໍ່? ບໍ່ ບໍ່ຕ້ອງໃຫ້ເອົາໄປ ເປັນກົດຂອງອັນນັ້ນເຂົາ ກົດຂອງສະໜາມບິນເຂົາ. ຕອນມາປາກເຊເຮົາໄດ້ເນາະ. ແມ່ນ ກູກໍຖາມຢູ່ວ່າອັນນັ້ນ ເອົາມານີ້ກໍໄດ້ ໄດ້ເນາະ. ໄດ້ແລ້ວບໍ່? ວ່າມີຍ່ຽວກັບບັດໜຶ່ງ ວ່າສະໜາມບິນລະບົບແບບວ່າຄວາມປອດໄພນີ້ ມຶງໃຫ້ເປັນທີ່ຫຍັງຢູ່ນີ້? ເລື່ອງຄວາມທັນສະໄໝກັບສະໜາມບິນທີ່ດີທີ່ສຸດ ມຶງວ່າຢູ່ໃສດີສຸດ? ວຽງຈັນ. ຮະ? ວຽງຈັນ. ເອົາດີໆ ເວົ້າໂລດວ່າຕົວໃດຊິຄັກ ຄັກບໍ່? ທີ່ວ່າມັນອັນນັ້ນດີຫັ້ນນະ ທັນສະໄໝອີ່ຫຍັງດີ. ເພາະວ່າຢູ່ນີ້ກໍພໍໆກັນກັບນະຄອນຫຼວງ ເພາະເປັນລະບົບ ເກືອບວ່າລະບົບດຽວກັນ. ແຕ່ວ່າຕົວນີ້ມັນຈະໃໝ່ກວ່ານະເດ້. ເອີ ຕົວນີ້ໃໝ່ກວ່າ ມັນຈະໃໝ່ ມັນຈະແບບ ເພາະຕົວນີ້ເລີຍນະທຸກຄົນ ທີ່ທັນສະໄໝນະ ເພາະວ່າຕົວນີ້ແຫຼະ ລະບົບຫ້ອງນອກຫ້ອງນ້ຳມັນກໍດີນະ. ຕົວນີ້ແມ່ນຈີນເຮັດ ບັດຢູ່ນະຄອນຫຼວງຫັ້ນ ຍີ່ປຸ່ນເປັນຄົນເຮັດ. ໂອ້ ຍີ່ປຸ່ນກໍສຳປະທານ. ອັນນີ້ແມ່ນ ຂອງຈີນ ຈີນເນາະເຮັດເນາະທຸກຄົນ. ຫ້ອງນ້ຳກໍ ເຊີນຊາບ ເຊີນຊາບ ເພື່ອຄວາມເປັນລະບຽບ ແລະ ຄວາມປອດໄພ. ຢູ່ນີ້ມັນຈະເປັນສະໜາມບິນຂອງບໍ່ແກ້ວເນາະທຸກຄົນເນາະ. ຄືແຕ່ກີ້ນີ້ມັນກໍມີວ່າສະໜາມບິນຫວາ ອັນນີ້ກໍບໍ່ຮູ້ເນາະ. ກ່ອນໜ້າມີສາມຫຼ່ຽມນີ້ ບໍ່ຮູ້ວ່າມີສະໜາມບິນຫຼືບໍ່, ແຕ່ວ່າຕອນນີ້ມັນກໍມີສະໜາມບິນແລ້ວ. ອັນນີ້ກໍພວມເຄີຍມາຄັ້ງແລກເນາະທຸກຄົນເນາະ. ອັນດຽວກັນກັບແບບລະບົບຢູ່ໄທນະ ນະຄອນຫຼວງກໍຍັງບໍ່ສ່ຳນີ້ປານໃດ. ເອົ້າ ໄປໃສວະ? ໂອ້ ບໍ່ທັນອອກ. ເອົາກະເປົາວັນດາເດ ລືມອີກບໍ່ຈັກ. ເຂົາປະກາດເອົາເມື່ອກີ້ນີ້ ກະເປົາວັນດາເດ ກະເປົາພາຍວັນດາເດ ກະເປົາຢູ່ໃນນີ້ ກະເປົາໂທລະສັບຫັ້ນໃດ. ໄປ ບໍ່ໄດ້ເຂົາແຈ້ງປີ້ຂຶ້ນໄປເທິງບໍ່? ແຈ້ງເລີຍບໍ່? ເອີ ຍັງ 30 ນາທີໜຶ່ງ. ໄປ ດຽວເຮົາກຳລັງຊິຂຶ້ນໄປເທິງເນາະທຸກຄົນເນາະ ມາເບິ່ງພ້ອມກັນ. ເຮົາຈະໄປພັກຢູ່ວຽງຄືນໜຶ່ງເນາະທຸກຄົນເນາະ. ໂອ້ ຕອນນີ້ກໍພວມເຂົ້າມາເນາະທຸກຄົນເນາະ. ປ້າ ຢູ່ໃນເລື່ອງກົດລະບຽບຄວາມເຄັ່ງຄັດນີ້ແມ່ນບໍ່ຜ່ານເນາະ. ເຂົ້າໃຈຢູ່ເນາະ ການປະຕິບັດໜ້າທີ່ ເພາະວ່າຕອນເຮົາມາແຕ່ປາກເຊວຽງຫັ້ນກະ ບໍ່ປານໃດເນາະ ເນື່ອງຈາກວ່າໜຸ່ມວັນດາແມ່ນບໍ່ຜ່ານ ໜຸ່ມວັນດາບໍ່ຜ່ານ ມັນເປັນຂອງເຫຼວ ເອົາຂຶ້ນບໍ່ໄດ້ເນາະ ເພາະວ່າຕອນເຮົາມາຈາກວຽງຈັນນະ ກໍຖືມາໄດ້ ແຕ່ຂ້ອຍກໍຄິດແລ້ວວ່າມັນຊິຜ່ານ ເຫັນບອກໃຫ້ເຈົ້າອອກໄປທຳອິດນະ ແລ້ວຈະຖືມານະ ມັນເຕັມເດ້ກະເປົາໂຕນັ້ນ. ໄມ່ ມັນບໍ່ຜ່ານ ໜຸ່ມບໍ່ຜ່ານ ໜຸ່ມດັດມິວນີ້ນະ ເອີ ນີ້ ໂອວັນຕິນ ໄດ້ຢູ່ ໄດ້ເອົາມາແຕ່ກ່ອງໜຶ່ງເນາະ ນະໂຍບາຍໃຫ້ກ່ອງໜຶ່ງ. ແມ່ນ ສອງກ່ອງ ເອົາບ່ອນໃດນີ້ ເປັນຕູ້ຫຍັງຂອງເຮົາ ເບິ່ງເບິ່ງ. ຮະ? ໂອ້ ລະບົບມັນເຮົາ ອັນນີ້ ນີ້ກໍມີແຕ່ຖ້ຽວດຽວ. ຖ້ຽວດຽວບໍ່? ໂອ້ 4 ໂມງ 40 ຂາມັນຍັງ ນັ່ງຢູ່ຄົນເປັນຢູ່ແລ້ວ. ເອີ ໄປປືດຖ້າຢູ່ ໄປຍັງ ໄປຖ້ານີ້ແຫຼະ. ຖ້າຢູ່ນີ້. ຍັງຄື ອ້າວ ແມ່ນບໍ່? ບໍ່ເຄີຍມານະທຸກຄົນເນາະ. ນີ້ລະບົບຢູ່ວຽງບໍ່ໄດ້ມີເດ້ແບບນີ້ ອັນນີ້ເປັນລະບົບແບບສະໜາມບິນ ສາກົນ ແບບຄືຢູ່ດອນເມືອງອີ່ຫຍັງນີ້ນະ ມັນຈະຊີ້ແບບເກດໄປ. ເອີ ນີ້ເດ້ ຕອນເຮົາ ອຸ້ຍ ແບບສະໜາມບິນອັນນັ້ນເດ້ ບໍ່ເຂົ້າໃຈ ເປັນຫຍັງວ່າເອົານ້ຳຂອງເຫຼວມາຂຶ້ນຍົນບໍ່ໄດ້ ແຕ່ວ່າມາຊື້ຢູ່ໃນນີ້ ຄືເອົາຂຶ້ນໄດ້ຊະ? ອ້າວ ເຂົ້າໃຈວ່າເຂົາແບບຜູກຂາດ. ເອີ ຄວາມໝາຍກໍຄືບໍ່ໃຫ້ຖືເຂົ້າໄປເດີ ຢູ່ໃນນັ້ນມີຮ້ານຂາຍນ້ຳ. ແປກເວີຍທຸກຄົນ ຂ້ອຍກໍແປກເດ້ ຄືນົມນີ້ເນາະ ຍຶດໄວ້ນີ້ ຫ້າມເອົາຂຶ້ນ ແຕ່ວ່າ RBI ບໍ່? ແຕ່ວ່າຄັນເຂົ້າມາໃນເກດນີ້ ຕົວນີ້ນະ ແມ່ນ ໄປຊື້ນີ້ເອົາເມືອໄດ້. ຈະເອົາມ້ຽນນີ້ຕິດໃນກະເປົາເຈົ້າ ໂທລະສັບເຈົ້າ ຕົວນັ້ນກໍເສຍ. ນ້ຳດື່ມກັນບໍ່ ເປັບຊີ ເປັບຊີຕຸກນ້ອຍ ເຂົາຍຶດໄປ ເອົາຂຶ້ນຍົນບໍ່ໄດ້ເດີເຈົ້າ. ແຕ່ຄັນເຂົ້າມາໃນຮ້ານຂາຍເຄື່ອງດື່ມ ເອົາເມືອໄດ້ ເອົາໄປໄດ້ ສະແດງວ່າເຂົາຢາກຂາຍເຄື່ອງຢູ່ໃນເນາະ ບໍ່ແມ່ນເອົາຂຶ້ນຍົນບໍ່ໄດ້ບໍ? ເຂົາຄືບໍ່ບອກ ເຂົາບອກວ່າມັນຄືຄວາມປອດໄພ. ນີ້ ຢູ່ນີ້ກໍຂຽນບອກຢູ່ວ່າ ເຫຼວ ບໍ່ແມ່ນຄວາມເຂົາໃຫ້ເນາະ ອັນນີ້ບໍ່ແມ່ນຖຽງເດີທຸກຄົນ ທາດເຫຼວຫ້າມເອົາຂຶ້ນຍົນ ແຕ່ວ່າຢູ່ຍົນຄືຢາຍນ້ຳ. ເອົາ ຜ່ານການກວດສອບແລ້ວເດ້. ໂອ້ ຢ່າມັນເປັນແບບສານອີ່ຫຍັງເນາະ. ໂອ້ ໜ້າຈະແມ່ນເນາະທຸກຄົນເນາະ ໜ້າຈະແມ່ນ ບາງທີເຮົາຖືເຂົ້າມາ ມັນອາດຈະເປັນນ້ຳກົດນ້ຳອີ່ຫຍັງນະ. ຄືຢູ່ໃນນີ້ມັນຜ່ານການກວດສອບເບິດ ຕ້ອງເຂົ້າໃຈເດີທຸກຄົນ. ເຂົາບອກວ່າເອົາປືນມາ ໃສເຂົາຫ້າມເອົາຫຍັງແດ່ ຈະວ່າອ່ານເບິ່ງ ຫ້າມເອົາຫຍັງມານີ້ ເອົາມາ ຈະຈັກບໍ່ ຫ້າມເອົາຫຍັງນີ້? ຫ້າມເອົາມີດຕັດມາ. ຫ້າມເອົາມີດຕັດ ອັນນີ້ເດ້. ຫ້າມເອົາອັນນີ້ມາ. ຫຍັງນີ້? ເອີຍ ຂ້ອຍບໍ່ຮູ້ຈັກວ່າ. ນີ້ ອັນນີ້ຫ້າມເອົາຫຍັງນີ້? ເອົາລູກປືນມາ. ນີ້ບໍ່? ອັນນີ້ເດ້? ເອົາລູກປືນມາ. ລູກປືນ ອັນນີ້ເດ້? ຫ້າມເອົາປືນມາຄືເກົ່າ. ຫ້າມຫຍັງ? ຫ້າມເອົາ ຂອງແກັດເດ້. ຫ້າມເອົາ ນີ້ເດ້. ຫ້າມເອົາກິນຢາມາ. ນີ້ເດ້. ຫ້າມເອົາມາຕູບກັນມາ. ອໍ ຢາສູບກັນມາ ນີ້ເດ້. ເອົາລະເບີດມາ. ໂອ້ ຫ້າມເອົາລະເບີດມາ ນີ້ເດ້. ຫ້າມເອົາຈູດໄຟມາ. ຫ້າມເອົາຈູດໄຟມາອີກ. ໂອ້ ເກັ່ງເວີຍ ເກັ່ງອີ່ຫຼີ ບ່າວວັນດາ. ໂອ້ ກຳລັງເຫັນລະບົບເພດານງາມເລີຍ. ເອົາ ແມ່ນຫຍັງນີ້ ແມ່ນຫຍັງນີ້ ແມ່ນຫຍັງນີ້? ກັອບປີ້ທຸກຕອນ. ຍົນຂຶ້ນປະມານ 4 ໂມງ 40 ນະທຸກຄົນ. ຕອນນີ້ເຮົາກຳລັງຢູ່ໃນ ດຽວຊິເຂົ້າຫ້ອງນ້ຳກ່ອນ. ຕອນນີ້ເຮົາກະກຳລັງຊິຍ່າງມາ. ໂອ້ ມັນເປັນແວ່ນໃສຄັກເລີຍທຸກຄົນ ລະບົບມັນ. ເສຍຢ່າງດຽວ ຢູ່ນີ້ມັນຈະບິນມື້ລະຖ້ຽວເນາະ ມັນບິນບໍ່ຫຼາຍ. ສ່ວນຫຼາຍກໍມີແຕ່ຄົນຢູ່ໃນສາມຫຼ່ຽມ ບິນໄປລົງນະຄອນຫຼວງວຽງຈັນ. ແຕ່ສະໜາມບິນນີ້ກວ້າງຮອດພຸ້ນແຫຼະ ມັນຕຶກຄັກອີກ. ຖືວ່າເປັນສະໜາມບິນອີກສະໜາມໜຶ່ງທີ່ດີເລີຍແຫຼະ. ເປັນທຽບຄວາມໃຫຍ່ກໍໜ້າຈະສ່ຳໆກັບຢູ່ວຽງ ແຕ່ວ່າຕົວນີ້ມັນຈະເປັນແບບເຂົາເຮັດໃໝ່ເດ້ ມັນກໍຈະຄັກ. ມາ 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 ໄປລົງ ລົງ ໜາວຂະໜາດ ຂຶ້ນລົງຢູ່ກັນໜ້ານີ້. ເຄື່ອງບິນຈະເປັນເຄື່ອງບິນໃບພັດເນາະທຸກຄົນ. ຄືຢູ່ໄທ ຫຼືວ່າຢູ່ອາເມລິການີ້ ເຂົາເຄີຍໄດ້ຂີ່ບໍ່ ເຄື່ອງບິນແບບນີ້ ເຂົາຍັງໄດ້ໃຊ້ຢູ່ບໍ່ ຫຼືວ່າມີແຕ່ຢູ່ປະເທດລາວແບບນີ້? ເຄື່ອງບິນ 49 ທີ່ນັ່ງ. ເດ້ ໄດ້ຖ່າຍເງິນໃຫ້ເບິ່ງ. ໂອ້ຍ ກະຕຸ່ມເນົ່າເຈົ້ານີ້. ນີ້ ເປັນເຄື່ອງບິນໃບພັດນີ້ເນາະທຸກຄົນເນາະ. ມັນໜ້ານີ້ກະຫ້າວຂະໜາດ ໄດ້ຂີ່ຍົນແປດເທື່ອແລ້ວ. ຕອນນີ້ເຮົາກຳລັງຍ່າງມາຂຶ້ນລົດເນາະ ໃຊ້ເວລາເດີນທາງຊົ່ວໂມງໜຶ່ງທຸກຄົນ. ອັນນີ້ຄືອາຄານດ້ານນອກເດີ ທຸກຄົນເບິ່ງ. ດຽວໃຫ້ບ່າວໂສຍມາຮັບອີກເນາະ ມື້ອື່ນເດີນທາງຕໍ່ປາກເຊອີກ ມາທ່ຽວປະເທດຈີນ. ເດ້ ຍົນໃບພັດລຸ້ນເນາະ ບໍ່ຮູ້ວ່າຢູ່ໄທ ຢູ່ຍັງໄດ້ໃຊ້ບໍ່ ຢູ່ໄທ ຢູ່ອາເມລິກາ. ໄປ ຕອນນີ້ກໍພວມຮອດນະຄອນຫຼວງວຽງຈັນນະທຸກຄົນເນາະ ໃຫ້ບ່າວສຸພະນາມາຮັບ. ໄປ ດຽວເຈີກັນຢູ່ລຸ່ມເດີທຸກຄົນ. ຄົນມັນມາຫຼາຍແທ້. ມາ ໂອ້ຍ ນັ່ງກັບຜູ້ບ່າວອີກ. ອັນໃດຫຍັງ ຮອນດ້າ ກະດາດປະ ໄດ້ ໄດ້ ໄປແມ່ແຫຼະ. ໂອ້ຍ ໄດ້ ຈະຄ່ອຍ ຄ່ອຍ ຄ່ອຍ ໄດ້ ຄ່ອຍ ລົງກ່ອນເລີຍ ມັນນະ ເອົາເບິດແຕ່ຕົວນີ້ບໍ່ວະ. ເອົາມັນນະ ໄປ ໄປ ຍ່າງນະ ຍ່າງ. ບໍ່ເຂົ້າໃຈເນາະ ຍົນຕອນຈອດ ຄົນນີ້ຢືນຖ້າແຫຼະ. ດຽວເຈີກັນຢູ່ລຸ່ມເນາະ ນັດບ່າວໂຊພະນາມາຮັບທຸກຄົນ ໄດ້ແຕ່ບ່າວໂຊນີ້ແຫຼະມາຮັບ ເພາະວ່າເຮືອນມັນໃກ້ເດີ່ນບິນ ສະບາຍແດ່. ມື້ແລງນີ້ໜ້າຈະໄປນັດທີເຈມເຮັດເພງເນາະ.